ຕິເນາະ. ອາຍຸ 15 16 ປີຍັງສູ້ບໍ່ໄຫວ ນີ້ຈະວ່າແລ້ວ ເມື່ອໄລ່ງົວ ຊິໄປລົງຄໍບໍ່ເນາະ. ເອື້ອຍຂ້ອຍຫັ້ນ ຢ້ານມັນບໍ່ຄືກັນກັບຂ້ອຍ. ເວົ້າລູກແມ່ສ່ຽວ ບໍ່ ໃຫ້ແມ່ສ່ຽວເວົ້າສູ່ຟັງເບິ່ງດູ ໄປເບິ່ງ ມາ ຢາສູບມື້ລະສາມຊອງ. ໂອ້ ກາເຟຄາດລະສາມຊອງ ຈະທົນໄດ້. ໂອ້ຍ ລາວກິນນະ. ເອີ ລາວກິນຫຍັງກະດອກ ເຫຼົ້າຂາວ. ໂອ້ ເຫຼົ້າຂາວ ກາເຟມື້ສາມຊອງ. ໂອ້ ຄາດໜຶ່ງສາມຊອງ ມື້ໜຶ່ງເກົ້າຊອງ. ປະໂທ ລາວກິນຢູ່ໃສ? ຢາສູບມື້ສາມຊອງ. ແລ້ວຊິເອົາເງິນມາແຕ່ໃສແບບນີ້? ແນ່ ເຫຼົ້າອີກບໍ່ແມ່ຕູ້? ເຫຼົ້າອີກສາມປ໋ອງ. ກາເຟກໍ 30 ແລ້ວເນາະ ມື້ໜຶ່ງ. ປະໂທ ບໍ່ໄຫວ ບໍ່ໄຫວ. ເອົາ ກໍຊື້ມາເປັນສົບເລີຍ ຄືຈະຊື້ມາໃຫ້ເມຍເທົ່ານັ້ນ ວານນີ້ກໍ 80 ພັນ. ແນ່ ເມຍພໍ່ໃຫຍ່ກິນບໍ່ຫຼາຍ ມື້ລະສາມຊອງວ່າລະ. ຄາບລະສາມ ຊຸດລະສາມ ມື້ໜຶ່ງເກົ້າ. ອໍ ເກົ້າກໍ 30 ພັນເນາະ. ຢາສູບອີກບັດນີ້ ບັດຢາສູບອີກສາມຊອງ ໄລ່ເອົາ. ເອີ ເຫຼົ້າຂາວອີກ ເຫຼົ້າຂາວອີກ. ໂອ້ ມື້ລະແສນ. ລົບມື້ລະແສນໄປ. ເອີຍ ໃຜລົບມື້ລະແສນ? ກະຕ່າໜຶ່ງ 40 ພັນ. ເອີ ບ່ອນທາງໂຄ້ງຫັ້ນ ເລີຍໂຮງງານຊີມັງມາຫັ້ນເດ້. ແມ່ນຫຍັງ? ເອີ ເຮັດ 40 ພັນນະ ຫຼານໂທມາບອກວ່າ. ເຮັດ ໂທໃຫ້ເຂົາໄປລວກເງິນໃຫ້ແລ້ວ ດຽວນີ້ມື້ຮືຊິໄປ. ມັນຫຼາຍ ໄປເອົານະ. ເອີ ຂີ່ລົດໄປເຂົາດຽວເດ້ເນາະ. ໂອ້ຍ ຊິເມືອແລ້ວບໍ່ ຊິໄປເອົາເຫັດລະໂງກໃນຈັກກະຕ່າໜຶ່ງນີ້. ເມືອ ເນາະພໍ່ໃຫຍ່. ເອົາໃນກະຕ່ານີ້ 40 ຊິໄປເອົາບໍ່? ໄປແລ້ວ ໄປ ໄປນີ້ກວ່າເຮີ້ຍ ຝາກເງິນນຳດຽວນີ້ ໃຫ້ຄ່ານ້ຳມັນດອກ. ເບິ່ງເຂົາ ເພິ່ນບອກວ່າຄັນມື້ໃດຊິເມືອໃຫ້ໂທບອກເພິ່ນ. ເອີ ເມືອນຳ. ເບິ່ງເຂົາເອົາມາຂາຍເທົ່າໃດເຈົ້າເນາະ. ເຫັດຂົມດຽວນີ້ບອກເອື້ອຍແຫຼະ. ເອີ ເຫັດຂົມ ມັນຊິເມືອບອກກັນຍັງໄດ້ ແມ່ໃຫຍ່ ເຮົາຊິເອົາໂຕພາຍໄປຫຼິ້ນເລີຍ. ໂອ້ຍ ເມືອໄວ້ນີ້ແຫຼະ ເມືອເຫິງກໍຢ້ານເຫັດ. ເຈົ້າບໍ່ເຫັນຈະບໍ່? ໝົດໄດ ທາງແວ່ ໄດ້ນີ້ເຫັດນະ ໝົດໄດ້ເຫັດນະ ມັນຢຸດອອກ ຈົນພົມອອກ. ບ່ອນນັ້ນໂຮງງານຊີມັງ ເຫັນນັ້ນແຫຼະເນາະ. ແນ່ ໂອ້ ເຫັນຢູ່ໃນຫັ້ນແຫຼະ ບໍ່ເຫັນບໍ່ໄດ້ກົກຫຍັງ ອັນທາງແວ່ ອັນບ້ານນັ້ນ ອັນນັ້ນເດ້. ວັນດີບໍ່ດີໄປນອນແລ້ວນະເຮີ້ຍ ໄປຫາເນາະ ພັກບ້ານນາກອຍໂຄກເຂົ້າໄປຫັ້ນແຫຼະ. ຫາຊື້ຫຍັງບໍ່? ຂ້ອຍເຫັນບໍ່ນໍຈັກ ຮະ ຍັງອີກແລ້ວບັດນີ້. ອໍ ສຽງດັງຟັງຊັດພີ່ນ້ອງ. ໃຫ້ເບິ່ງ ເອົາມາເບິ່ງດູຂອງດີນະ ຂອງດີນີ້. ນໍຈັກຈັ່ນ ຈະບໍ່ເຄີຍ ບໍ່ເຄີຍເຫັນ. ນໍຈັກຈັ່ນເນາະ ນໍ ບໍ່ເຄີຍເຫັນ. ຄູ່ໜຶ່ງ 200,000 ນີ້. ອໍ ຄູ່ 200,000 ຊິຖືໄດ້ບໍ່? ມັນເປັນຈັ່ງຊັ້ນນະ. ໄດ້ຕາກແຫ້ງບໍ່? ບໍ່ ມາແຕ່ບ້ານລາວພຸ້ນແຫຼະ. ບໍ່ຊິລັດຂອງດີນະ. ໂອ້ ຂອງດີໄດ໋ອັນນີ້ນະ ເລື່ອງຄຳຂອງຄູນຫັ້ນນະ. ຫອມເດ້ ຄຳຄູນໄດ໋ ຂອງນານາຄຳໄດ໋ນີ້. ໂອ້ ເຮັດແລ້ວເຂົາເຈົ້າຂຸດ ອັນນັ້ນ ເອົາ ແລ້ວກໍເຂົາເຈົ້າລົງໃຫ້ ໄກ່ເນື້ອຂຽດໄກ່ ໃຜຢາກໄດ້ເນາະ ຄູນ 200,000. ໂດຍ ບໍ່ຊິລັດມາເບິ່ງຄັບ ລະແສນເນາະ. ມັນເປັນດອກຂຶ້ນມາເນາະ. ມັນບໍ່ແມ່ນດອກໄດ໋ ມັນເປັນ ກົກ ມັນໄດ້ເປັນກົກໄດ໋. ອັນນີ້ນະ ໂອ້ ອັນນີ້ກໍຕໍຈັກຈັ່ນແຫຼະ ອັນນີ້ ຈັນເນາະ ຄືຈັກຈັ່ນ ບໍ່ເຄີຍເຫັນ ນະ ຈີນເຂົາຂາຍກັນນະເນາະ ຈີນເຂົາຂາຍ ຢູ່ນຳປ່າ ມັນເປັນເບົ້າຂ້າງໃນໄດ໋. ອັນນີ້ແລ້ວຂອງປ້າຢູ່ນະ. ບໍ່ ມັນເປັນເບົ້າ ມັນຢູ່ໃນເບົ້າ ໂຕຄູ່ໜຶ່ງນັ້ນ. ບໍ່ ພໍ່ໃຫຍ່ຊິເຮັດແນວໃດ ພໍ່ໃຫຍ່ ອັນນີ້ ຄຸນສົມບັດມັນເຮັດແນວໃດນີ້? ອັນນີ້ນະວ່າ ມາແລ້ວກໍໄປສູດ ສູດ ໃຜຢາກໄດ້ລະ ຂ້ອຍກໍລົງຄາຖາສູດໃຫ້. ລົງຫາເງິນຫາຄຳ. ມັນເປັນແນວໃດພໍ່ໃຫຍ່? ແລ້ວກໍແຕ່ງຂັນຫ້າ ຄົນຮັກຫອມນະ ຈັກຈັ່ນ ເອົາໄປຫາເງິນຫາຄຳ. ໂອ້ ໃສ່ຖົງບັດນີ້ ຄືຈັກຈັ່ນແລ້ວ ຫ້ອງຍອດໆຢູ່ ຫາເງິນຫາຄຳ. ໂອ້ ບໍ່ເຄີຍເຫັນຈັກເທື່ອໃດ. ຜົວເມຍນະເອົາມາຄູ່ໜຶ່ງ ຫາເຂົາຖືກເລກສອງເທື່ອສາມເທື່ອແລ້ວ. ອໍ ໂຕ ເປັນຈັ່ງໃດຊະ? ມັນຄຳຄູນ ຂອງດີ ຄຳບໍ່? ມາພວນຫັ້ນເດກັບເມຍຫັ້ນເດ ຖືກເລກໄດ້ສອງສາມເທື່ອແລ້ວ. ເອົາ ຖ້າເງິນເດືອນອອກເດີພໍ່ໃຫຍ່ເດີ ໃຫ້ພໍ່ໃຫຍ່. ເອີ ມາໂລດ ຂ້ອຍຊິເຮັດໃຫ້. ໃຫ້ພໍ່ໃຫຍ່ເຮັດໄວ້ ເງິນອອກເອົາໃຫ້ເນາະພໍ່ໃຫຍ່ເນາະ. ລົງຄາຖາຮັກຫອມໃຫ້. ແມ່ນແລ້ວ ມັນຫອມ ຫາເງິນຫາຄຳ. ດູ ເອົາມາໃຫ້ເຮົາເບິ່ງແດ່ ເອົາຫຍັງມາດູພໍ່ໃຫຍ່. ກໍເບິ່ງກໍຄືຈັກຈັ່ນນັ້ນແຫຼະ ອັນດຽວກັບຈັກຈັ່ນນັ້ນແຫຼະ. ຄຳເລືອກນີ້ເລືອກໄປໄດ້ພໍ່ໃຫຍ່ ເລືອກເອົາໂຕງາມບໍ່? ເອົາເປັນຄູ່ແລ້ວ ໂຕຜູ້ກັບໂຕແມ່. ໂຕໃດໂຕຜູ້ໂຕແມ່? ບໍ່ໄດ້ຮູ້ເລີຍ. ໂຕນີ້ມັນກໍເປັນຊະນິດວ່າໂຕຜູ້ ແມ່ນບໍ່ ມັນຍາວມັນໃຫຍ່ບັດນີ້ ອັນໂຄດ ໂຕຜູ້ມີໂນດນະວ່າ. ເອີ ໂຕແມ່ນະ ໂຕສັ້ນໆ ຄືວ່ານີ້ກໍໂຕແມ່ນີ້ ນີ້ ນ້ອຍໆນີ້ ນ້ອຍໆ ເຈົ້າກໍບໍ່ເຄີຍເຫັນຈັກຈັ່ນແຫຼະຈັ່ນ ກໍເບິ່ງຈັກຈັ່ນແຫຼະ ອັນເຮົາຕິດໃນໂຄກມັນນັ້ນແຫຼະ ເນາະ ມັນເນາະ. ໂຕຜູ້ມັນຊິຮ້ອງໂຕແມ່. ອັນນີ້ນະ ມັນບໍ່ແມ່ນ ໄປມັນມືດເຊົ້າຄ່ຳກໍບໍ່ໄດ້ພໍດອກ. ແປວ່າມັນເປັນນາງຢູ່ນະນີ້ ແບບນາງຈັກຈັ່ນນີ້ແຫຼະ. ເຂົາມີດວງແລ້ວເຂົາໄປຫາມື້ດຽວ 100 ກວ່າຄູ່. ແປວ່າໃຜຕ້ອງການຢາກໄດ້ແຫຼະ ບໍ່ແມ່ນຊິຊື້ເອົາໂລດດອກ ມາຂ້ອຍຊິລົງຄາຖາໃຫ້. ວ່າໄປມາຄົນອອກມາ ເຮົາກໍເອົາມີດຈີ້ມເອົາ. ລົງຄາຖາຢູ່ໃນ ຫ້ອງປ້ານະ ເຂົາໃຫ້ຄູ່ໜຶ່ງ 2,000 ບາດແລ້ວ ລາວວ່າ ມື້ເຮົາໄປນະ ລາວບໍ່ຂາຍ ລາວວ່າ. ມັນເປັນເບົ້າຢູ່ຄືກັນກັບແມງອັນຈຸຈີເບົ້ານີ້ນະ ແບບນັ້ນແຫຼະ ເບົ້າມັນນັ້ນ ປ້ອນ ຫາກໍປ້ອນຫົວອອກ ຄັກອີ່ຫຼີເດ້ຂອງລາວນະ. ເຮົາວ່າໃຫ້ຂ້ອຍຊະ ໂອ້ຍ ບໍ່ໄດ້ເດີ. ເອົ້າ ມາແລ້ວຂ້ອຍຊິລົງຄາຖາຫາ ຫອມ ດວງກູຊິມີແຫຼະນະ ຈັກໜ້ອຍກູໄດ້ເງິນກູຈະມາເອົາ. ນັ້ນແຫຼະນີ້ ແມ່ເລີຍເນາະ. ແຕ່ຄືນນີ້ກໍຍັງໃສ່ອັນ 688 ນີ້ຕົວນີ້ເນາະ. ຊື້ເລກເອົາແລ້ວຄືນນີ້ ຊື້ 688 ມາອອກອັນ 886 ເນາະນີ້ເນາະ. ແຮງດີອັນຄົນນັ້ນ ໄດ້ເງິນແຫຼະ ທີ່ວ່າ ເລກຫຍັງ 86 ຫຼິ້ນການພະນັນຫັ້ນນະ. ບໍ່ແລ້ວ ລົງກະທາຍແລ້ວ ແມ່ນຊາດມັນຄັກ ໄກ່ນີ້ຊື້ສາມໂຕ ຊື້ 688 ມັນອອກ ເອົາຄູ່ນີ້ ນີ້ ໂຕນີ້ມັນເປັນໂຕແມ່ນີ້ ໂຕດຽວ. ອັນນີ້ກໍໂຕແມ່ບໍ່ພໍ່ໃຫຍ່ນີ້? ມັນອອກເລກໜ້າ. ບໍ່ ໂຕຜູ້ ໂຕຜູ້ແລ້ວກົ້ນຍາວໆ ອັນນີ້ ນີ້ ຈຳນວນນີ້ ໂຕແມ່ນີ້ ນີ້ ນີ້ໂຕແມ່ແຫຼະນີ້. ເອົາແຫຼະ ເອົາລົງໃຫ້ມື້ນີ້ວັນ ອັນນີ້ໂຕຜູ້ນີ້ ລົງໃຫ້ເລີຍເດ້ພໍ່ໃຫຍ່. ເຮົາກໍເອົາເປັນ ສູດສອດແຈ້ງແລ້ວບໍ່ພໍ່ໃຫຍ່? ຮະ? ສູດສອດແຈ້ງເນາະ. ແປວ່າອັນນີ້ມັນ ຄືສົມມຸດວ່າເຮົາເປັນຕາຫົມທະຫານເນາະ ຫຼືວ່າໄປເຮັດລາເຮັດການນຳຄົນຮັກຄົນຫອມຫັ້ນນະ. ໂຕນີ້ກໍແມ່ນໂຕຜູ້ບໍ່ພໍ່ໃຫຍ່ນະ? ຄືຍາວຄັກ. ບໍ່ ໂຕແມ່ອັນນີ້ນະ. ກົກມັນໄດ໋ອັນນີ້ນະ. ມັນເປັນເບ້ຍຢູ່ ແປວ່າຂຸດລົງມານີ້. ໂອ້ ນາງມັນຢູ່ພີ້ ຫຼາຍໆນະຄັບ. ອັນນີ້ກົກມັນເປັນ ອັນນັ້ນໂຕຍາວ ໂຕຜູ້. ເອົານີ້ພໍ່ໃຫຍ່ ນີ້ ໃຊ້ເມື່ອກີ້ນີ້. ນີ້ເຫັນບໍ່ ນາງມັນງາມ. ນັ້ນນະ ໂຕນາງງາມນີ້ບັດນີ້ ງາມແຫຼະ. ງາມ ໂຕຜູ້ບໍ່ ຫຼືໂຕແມ່? ໂຕແມ່. ນີ້ໂຕແມ່ມັນເປັນແບບນີ້ ນີ້ເດ້ ນີ້ ນີ້ເດ້ ຊຸມແມ່ເບິດແຫຼະນີ້ ຊຸມແມ່ເບິດແຫຼະນີ້. ເຄີຍເຫັນຈັກເທື່ອໃດ ບັກຍາວໆ ຍືນໆ ວັນນີ້ນະ ໂຕຜູ້ ນີ້ເນາະ ນີ້ພໍ່ໃຫຍ່ເນາະ. ນີ້ ນີ້ແຫຼະ ນີ້ ນີ້ແມ່ກັບຜູ້ເລີຍນີ້. ໜວດຍາວນະ ໂຕແມ່ໜວດສັ້ນ. ເອົາພໍ່ໃຫຍ່ນີ້ ເອົາໂຕນີ້. ເຈົ້າຊິເອົາໂຕນີ້ບໍ່? ນີ້ແຫຼະ ນີ້ຄູ່ໜຶ່ງນະ. ເງິນອອກຈັ່ງຊິໃຫ້ເດີພໍ່ໃຫຍ່. ເຮັດລາວ ພໍ່ໃຫຍ່ເພິ່ນຊິເຮັດໃຫ້ຕອນແລງນີ້. ໂອ້ ຕອນແລງຊິເຮັດໃຫ້ດອກ. ໂອ້ ບໍ່ແລໄດ້ຄູ່ໜຶ່ງນີ້. ພໍ່ໃຫຍ່ພາຍບໍ່ເອົາບໍ່ ພໍ່ໃຫຍ່ພາຍ? ບໍ່ ບໍ່ ຍັງບໍ່ມີ ມັນມີລາເອົາກ່ອນ ໃກ້ຊິມາ ໃສ່ຈອກແມ່ນມັນຊິລົງກ່ອນ ໄດ້ເມຍກ່ອນແມ່ຈັ່ງເອົາ. ໂອ້ ນີ້ງາມ ນີ້ ນີ້ ນີ້. ໂອ້ ໂຕເນາະ ແຮງຄັກຄືພໍລິຊີ. ງາມແທ້ໂຕນີ້ ພໍລິຊີ. ໂຕນີ້ລະງາມນັ້ນ ປ່ຽນເອົາໂຕນີ້. ໂອ້ ໃສ ໄດ້ໂຕໜຶ່ງ ໜວດຍາວເພິ່ນເນາະ. ໂຕແມ່ບໍ່ນີ້ ດຸພໍ່ໃຫຍ່ເບິ່ງດູ. ໂຕຜູ້ ໂຕແມ່ນະ. ໂຕແມ່ນີ້ນະ ໂຕແມ່ ນີ້ໂຕຜູ້ນີ້ ນີ້ໂຕແມ່ນະ. ພວກ ກັບໂຕນີ້ແຫຼະນີ້ ນີ້ໂຕແມ່ນະ. ງາມກັນເນາະ ນີ້ ນັ້ນແຫຼະ ເອົາໂຕເກົ່າຫັ້ນແຫຼະ ໂຕນີ້ແຫຼະ ໂຕເກົ່ານີ້ແຫຼະ. ໂຕແມ່ແລ້ວໂຕນີ້ ເລືອກຫຼາຍຍັງບໍ່ຖືກບໍ່ດີ. ມື້ແລງກ່ອນຂ້ອຍຊິລົງຄາຖາໃຫ້ ບັດມື້ໃດເຈົ້າອັນນັ້ນແຫຼະ ເຈົ້າຈະມາເອົາ ເອົາແມ່ນນີ້. ບໍ່ເດ້ ມັນບໍ່ໄດ້ ອັນນີ້ມັນກໍພົ້ນ ເຫັນແຕ່ດອກມັນນີ້ ເຫັນແຕ່ດອກມັນນີ້ ເຫັນແຕ່ດອກມັນຕັ້ງຂຶ້ນຢູ່ນີ້. ສູດລະມີຢັນມີຫຍັງໃສ່ຂ້າງແນ່ບໍ່ພໍ່ໃຫຍ່? ເອົາແລ້ວ ມີຢັນທອງໃສ່ຢູ່ບໍ່? ແທ້ເຮົາຄືບໍ່ເຄີຍເຫັນ ກະທອງແລ້ວລົງຄາຖານະ ໃສ່ຂຽນກັນກັບມັນນີ້ນະ. ໂອ້ ຂຽນຕິດກັນເລີຍບໍ່ພໍ່ໃຫຍ່? ເອົາ ເຮົາກໍຫໍ່ ແປວ່າເຮົາລົງໃສ່ແຜ່ນທອງແລ້ວເຮົາກໍເອົາມາຫໍ່ມັນນີ້ເດ້ນີ້ ຫໍ່ກະໂຕມັນໂດ ແບບວ່າເປັນເບົ້ານະ ໃສ່ກະເປົາເງິນເຮົາໄປນະ ເຮົາໄປຫາເງິນຫາຄຳ ເຮົາໄປຄ້າໄປຂາຍ. ຄຳກະລຳນີ້ຈະໄດ້ໄປເຮືອນດີເນາະ. ບໍ່ເປັນຫຍັງ ເຮືອນດີກໍບໍ່ເປັນຫຍັງ. ຂຶ້ນຢູ່ກັບນີ້ແຫຼະ ຕາມຄາຖາເຮົາຊິຖືຂີ້ຖືຍ່ຽວໄດ້ເບິດ. ຈັ່ງວ່າ ເຂົ້າຫ້ອງນອກຫ້ອງນ້ຳ ຫຼາຍຄົນນີ້ດອກ ຄືສ່ຽວເວົ້າ ລາງຄົນເຂົາກໍໃຫ້ຄະລຳແຕ່ເຮືອນດີ. ຫຼາຍຄົນຫຼາຍຢູ່ດອກຄາຖານັ້ນ ຄະລຳເຮືອນດີກັບເຂົາຢູ່ ຄົນເຂົາຢູ່ກຳນະ. ໂດຍ ນີ້ເອົາຂຶ້ນໄປມ້ຽນໃຫ້ບໍ່ ຊິເອົາເຮັດໃຫ້ບໍ່ແລນີ້. ມາແລງກ່ອນ ວັນຄານມື້ນີ້ນະ. ຖືກມື້ພໍດີເລີຍເນາະ ຕູ້ເນາະ. ພໍດີຖືກມື້ ພໍດີມື້ດີຊ້ຳມື້ນີ້ ມື້ດີແລ້ວມື້ນີ້ເດ້. ເຈົ້າຊິຖືກເລກຫົກໂຕຢູ່. ອ້າວ ບໍ່ແນ່ໃດ ຊິຖືກເລກຫົກໂຕ ປາໂທ້ ຊິພອດມາແຕ່ເຊໂນແລ້ວເນາະ ມາຫາພໍ່ໃຫຍ່ເນາະ. ວ້າ ຖືກໃຫ້ລາວດີກວ່າ ພໍດີອອກລົດຈັກໃໝ່ໆ ແລ້ວ ມາເລີຍນະ ທາງນີ້ກ້ຽງ ກ້ຽງແລ້ວ. ເສື້ອຜ້ານີ້ກໍ ໂອ້ ຢ້ານມາກາງຄືນແມ່ນບໍ່? ຢ້ານ. ເຈົ້າກໍມັນເບິດແລ້ວບໍ່ຈັກວ່າແລ້ວແມ່ນບໍ່? ບໍ່ນອນບໍ່ເອົາບໍ່ກັນນະ? ມີເລກຫົກໂຕນີ້ ມີແຕ່ເລກສາມໂຕ ເຂົາຖືກເຂົາຍັງບໍ່ເຫັນ ມັນບໍ່ໝົດດອກ ມັນຫຼາຍ ອັນນັ້ນກໍເອົານຳຫຼັງ. ເມຍບັກພວນເອົາແຕ່ຂ້າມາແຕ່ບ້ານເຮົາໄປເມືອຂໍລາວນີ້ແຫຼະ ຖືກເລກສາມເທື່ອແລ້ວ ນະ ຫາກເຂົາບໍ່ມີເງິນຊື້ ຖືກເທື່ອ 5000 ເທື່ອອັນ 10000 ເຂົາຊື້ນະ ເຕັງນັ້ນ ຊຸດເລກ ວັນຊື້ນີ້ກໍຖືກ ລາວເຊັດແຕ່ເລກຫ້າໂຕ ຫົກໂຕ ສາມໂຕ ສອງໂຕເພິ່ນບໍ່ເອົາ ຊຸດນັ້ນກໍຊື້ ບໍ່ແລ້ວ ຄັນນັ້ນ ຟັງຄວາມມັນບັກພວນນັ້ນເຊີ ຊິຖືກຫຼາຍຢູ່ ເມຍບັດໄປຊື້ລາມ ຊື້ລາຍໄປແນວອື່ນນະ ຫຼັກຫົກກໍເອົາ ຫຼັກສີ່ກໍເອົາ. ຫຼັກເຈັດ ຖ້າບໍ່ເອົາ ບໍ່ເອົາຫຼັກແປດ. ແປດ ສາມມື້ຕິດບໍ່ ຫຼືວ່າບ້າມື້? ສາມງວດຊ້ອນ. 782 ມັນອອກຊັ້ນນະ ຕົວເອງຊື້ນະ 88. ບໍ່ແມ່ນຊ້ອນ 882 ນຳບາດດອກ ແປວ່າຄືນນີ້ນະ ບາ ຊື້ອັນ ງວດນີ້ງວດໜ້າຄື 668 ມັນອອກອັນ 886 ຜິດຕົວ ຄືນນີ້ກໍຜິດນະ ປອງໜຶ່ງ 10 ພັນ. ຊັ້ນກໍໄດ້ລະ 5 ລ້ານ. ອ້າວ ໂອ້ຍ ເຂົາໂທ ມັນກໍບັງເອີນໄດ້ແມ່ນບໍ່ລະ ໄດ້ເຄື່ອງນີ້ມາພັນ ກໍຄືວ່າ ໂອ້ຍ ເສຍດາຍເລກ ຕົວຄິວໂລດ ຂ້ອຍຊື້ອັນ 66 668 ມັນອອກ 886 ມັນເປັນເລກໜ້າ. ຄັນໄປຊື້ສອງໂຕນັ້ນກໍໄດ້ຢູ່ດອກ. ອັນຈະເວົ້ານະເລື່ອງເລກນະ ເອົາເວົ້າເພິ່ນ ເວົ້າແນວມັນຊິໄດ້ອັນ ອັນນີ້ມາກອດນຳນີ້ນະ. ເຈົ້າວ່າກໍເວົ້າໄປນະ ທີ່ກ່ອນແລ້ວນະ ຈະໄດ້ກອດຢູ່ດອກ. ແມ່ສ່ຽວບໍ່ວ່າໂຕ ເວົ້າໂພດດອກ.